ຝຣັ່ງຜ່ານກົດໝາຍຫ້າມເດັກຕ່ຳກວ່າ 15 ປີ ນຳໃຊ້ສື່ອອນລາຍ ເປັນປະເທດທຳອິດຂອງເອີຣົບ. ລັດຖະສະພາຝຣັ່ງມີມະຕິຜ່ານກົດໝາຍຫ້າມເດັກອາຍຸຕ່ຳກວ່າ 15 ປີ ເປີດບັນຊີນຳໃຊ້ໂຊຊຽວມີເດຍ ຫວັງຫຼຸດຜົນກະທົບຕໍ່ສຸຂະພາບ ແລະ ຄວາມປອດໄພຂອງເຍົາວະຊົນ, ພ້ອມຕັ້ງເປົ້າໃຫ້ກົດໝາຍມີຜົນບັງຄັບໃຊ້ກ່ອນເປີດພາກຮຽນໃໝ່. ກົດໝາຍສະບັບດັ່ງກ່າວໄດ້ຮັບຄວາມເຫັນພ້ອມຈາກວຸດທິສະພາ ແລະ ສະພາຜູ້ແທນລາຊະດອນໃນວັນທີ 21 ກໍລະກົດ, ໂດຍກຳນົດໃຫ້ເດັກອາຍຸຕ່ຳກວ່າ 15 ປີ ບໍ່ສາມາດສະໝັກນຳໃຊ້ໂຊຊຽວມີເດຍໄດ້ ນັບແຕ່ວັນທີ 1 ກັນຍາເປັນຕົ້ນໄປ. ຂະນະທີ່ແພລດຟອມໂຊຊຽວມີເດຍຈະມີເວລາອີກ 4 ເດືອນ ໃນການປິດບັນຊີຜູ້ນຳໃຊ້ທີ່ມີອາຍຸຕ່ຳກວ່າມາດຕະຖານ ແລະ ຕ້ອງໃຊ້ລະບົບຢືນຢັນອາຍຸທີ່ໄດ້ຮັບການຮອງຮັບຈາກໜ່ວຍງານເບິ່ງແຍງດ້ານຂໍ້ມູນສ່ວນບຸກຄົນຂອງຝຣັ່ງ, ໂດຍບໍລິສັດເຫຼົ່ານີ້ຢືນຢັນວ່າຈະປະຕິບັດຕາມກົດໝາຍ, ເຖິງວ່າປັດຈຸບັນມີມາດຕະການຄຸ້ມຄອງຜູ້ນຳໃຊ້ອາຍຸນ້ອຍຢູ່ແລ້ວ. ທັງນີ້, ຝຣັ່ງຖືເປັນປະເທດທຳອິດໃນເອີຣົບທີ່ອອກກົດໝາຍລັກສະນະນີ້ ຕໍ່ຈາກອົດສະຕຣາລີ, ເຊິ່ງເລີ່ມບັງຄັບໃຊ້ມາດຕະການຫ້າມຜູ້ທີ່ມີອາຍຸຕ່ຳກວ່າ 16 ປີ ນຳໃຊ້ແພລດຟອມຄື ເຟສບຸກ, ສະແນັບແຊັດ, ຕິກຕັອກ ແລະ ຢູທູບ ນັບແຕ່ເດືອນທັນວາຜ່ານມາ. ຂະນະດຽວກັນ, ຄະນະກຳມາທິການເອີຣົບ EC ຢູ່ລະຫວ່າງຮ່າງກົດລະບຽບເພື່ອເບິ່ງແຍງການນຳໃຊ້ໂຊຊຽວມີເດຍທົ່ວສະຫະພາບເອີຣົບ, ໂດຍຈະພິຈາລະນາອີກວ່າກົດໝາຍຂອງຝຣັ່ງສອດຄ່ອງກັບກົດໝາຍຂອງສະຫະພາບເອີຣົບຫຼືບໍ່.